ຖ່າຍອີກແລ້ວ ຮຽບຮ້ອຍ ໄຫ້ຂີ້ມູກແຕກ ຂີ້ມູກໄຫຼ ຂີ້ມູກຍ້ອຍ. ໂອ້ ໄຫ້ແທ້ເລີຍ ສະແດງສົມຈິງເວີຍ. ນ້ຳຕາແທ້ເລີຍ ບໍ່ແມ່ນນ້ຳຕາທຽມເລີຍທຸກຄົນ. ພິລຶກແທ້ຫວາ. ເອົາ ສະບາຍດີເດີທຸກຄົນ. ອີກ EP ໜຶ່ງເນາະທຸກຄົນ. ຄລິບນັ້ນມັນຍາວລະ ປິດຄລິບລະ. ມື້ນີ້ພວກເຮົາກໍມາສະຕູ ມາສ້າງແມ່ໂທນີ້ອີກເທື່ອໜຶ່ງ ມາຖ່າຍອີກເດ້ກັບຢູໂນຟິມເດ້. ໂອ້ ຫັ້ນເດ້ ຫັ້ນແມ ຫັ້ນແມ. ດຽວຫຼັງຈາກທີ່ຖ່າຍ MV ແລ້ວ ພວກເຮົາກໍຊິໄປແຈກຕິບໃຫ້ສາວ PR ທຸກຄົນເນາະ. ພີອອກ PR ຄົນລະ 100 ຫຼຽນ. ປ້າ ພິລຶກແທ້ຫວາ ລວຍແທ້ຫວາບັກນີ້. ເອົາມາແຕ່ໃສນີ້? ຄົນຮັ່ງ ເຂົາເອີ້ນຄົນຮັ່ງ. ຄັນມຶງຢາກໄປຢູ່ຕ່າງປະເທດນະ ສົມມຸດວ່າມຶງຢາກໄປຢູ່ປະເທດໃດເລີຍນະ ມຶງເອົາເງິນນີ້ໄປ ມຶງໄປຈ່າຍຢູ່ຫັ້ນ ມຶງໄດ້ຢູ່ຫັ້ນເລີຍ. ຖືກຈັບ. ຖືກຈັບ. ເອົາ ປ່ຽນເສື້ອກ່ອນ. ເຮົາພະເອກເນາະ. ພວກເຮົາກໍມາຖ່າຍເກັບອີກທຸກຄົນ. ຕອນແລກຊັອດນີ້ຈະບອກແລ້ວເນາະ ແຕ່ວ່າອັນທີ່ເຈມເພິ່ນວ່າຕ້ອງເອົາ ກໍເລີຍພາກັນມາອີກເນາະ ມາຖ່າຍອີກຊັອດໜຶ່ງ ເອົາຕອນພະເອກແບບອັນຟູມຟາຍ ໃສ່ເສື້ອ ດຽວໆ ມຶງ ເຫັນໄນກີ້ເດ້. ໄດ້ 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 ໄດ້. ກຳລັງຊິທ້ວງວ່າມັນໃສ່ເສື້ອຖົງປີນ ໄດ້ແລ້ວເດ້. ສູບຢາເດ້. ມັນບິວກ່ອນ ມັນບິວອາລົມກ່ອນ. ລັກເບິ່ງຮູບແຟນເກົ່າກໍໄຫ້ແລ້ວບັດນີ້. ໂອ້ຍ ຍັງເຊບໄວ້ອີກ. ກູໂພສລົງອັນນີ້ເດີ ກູບິວໄປໜຶ່ງ. ເອົາ ບິວກ່ອນ ບິວກ່ອນ. ເອົາ ມາກເນາະ ພໍດີຕອນນີ້ແບັດອັນເບິດທຸກຄົນເອີຍ ເຮັດຈັ່ງໃດ? ເບົາສີກຳລັງຟິວມາແຫຼະ. ຈັ່ງຊີ້ແຫຼະ ມຶງນັ່ງເຊົາໆ ຈັ່ງຊີ້ ແລ້ວມຶງສູບຢາເດີ. ສູບຢາແບບເທ່ໆ ເລີຍ. ເພາະວ່າໄຟຕົວນີ້ເຮົາຈະປິດເບິດ ເຮົາຈະຍິງແຕ່ຕົວດຽວທຸກຄົນ ປັງໃສ່ ແບບພາບມັນຈະເປັນແບບ 3D ແບບຟຶບໆ ແບບເບີໆ ນະ. ແບບອ້ອມກູເລີຍບໍ່? ແບບ ແອັກຊັນແບບເບີໆ ແບບຟຶບໆ ແຕ່ມຶງກໍແບບຄິດ ມຶງກໍລະບາຍອອກມາແບບ ອໍ ຂຶ້ນມາເລີຍ. ໂອເຄ ປະມານນີ້. ທຸກຄົນ ກໍຄືຈັ່ງໃດກໍຝາກຕິດຕາມຜົນງານເພງນີ້ໃຫ້ທຸກຄົນ ກໍຄື ຕັ້ງໃຈເຮັດໄດ໋ໃນເພງນີ້. ໜຶ່ງມາກົບ ອັນນ່າ KNP ກໍຕັ້ງໃຈເຮັດ ສອງມາຂ້ອຍຜູ້ເປັນອັນນ່າ ນັກສະແດງ ນັກສະແດງນີ້ກໍຕັ້ງໃຈຢາກໃຫ້ມັນອອກມາດີຄືກັນ ແຕ່ວ່າກໍສຸດຄວາມສາມາດ ແລ້ວກໍເຂົາກໍບໍ່ໄດ້ເປັນມືອາຊີບຫຼືອີ່ຫຍັງນະ. ແຕ່ກໍອັນນີ້ເປັນຖ່າຍຈາກ ໃນ MV ນີ້ຖ່າຍຈາກເລື່ອງລາວຊີວິດຈິງຂອງຂ້ອຍ ທີ່ຜ່ານມາ ທີ່ເຄີຍມີຄວາມຮັກມາແຫຼະ. ແລ້ວກະໃນບົດເພງນີ້ກະເປັນອັນນ່າ KNP ກັບ JX2 ເປັນຄົນຂຽນຂຶ້ນມາ ເປັນຄົນແຕ່ງ ເປັນຄົນແຕ່ງຂຶ້ນມາ. ອັນນັ້ນນີ້ກະດ້ວຍເນື້ອຫາ ເນື້ອເພງ ແລ້ວກະຄຳຮ້ອງຫຍັງຕ່າງໆ ມັນແບບວ່າ ມັນໂດນ ມັນໂດນກັບຊີວິດຂ້ອຍຫັ້ນນະ. ກໍເລີຍວ່າ KNP ກໍເລີຍວ່າ ເພງນີ້ມັນເຂົ້າກັບຊີວິດມຶງຕອນນີ້ ກໍເລີຍວ່າ ກໍເລີຍດຶງເລີຍ ກໍເລີຍດຶງກັນມາ. ກະມື້ທີ່ມຶງຂຶ້ນມາວຽງເດ້ ມຶງມາສະຕູເດ້ ກູວ່າ ໂອ້ ຄຳສີ ມຶງເຂົ້າກັບເພງກູເລີຍ ເຫັນບໍ່? ກູບອກວ່າມຶງມາເປັນ MV ແລ້ວມຶງຍັງວ່າກູເວົ້າຫຍອກເດ້. ແລ້ວບັດນີ້ ກໍມາຟັງ ກໍມາຟັງ ບັດນີ້ກູສົ່ງເພງໄປ ມັນກະແມ່ນບໍ່? ແມ່ນ ຂະໜາດຍັງບໍ່ທັນຖ່າຍ MV ມື້ຄືນນີ້ ກົບໂທສົ່ງໄປໃຫ້ມື້ຄືນ ກໍນອນຟັງປະມານສີ່ຫ້າຮອບແລ້ວ. ນັ່ງກັບຕາຂຽວສອງຄົນ ຕາຂຽວຢູ່ໃນຫ້ອງ ຄ້າຍໆວ່າເຮົາສົ່ງເພງໄປໃຫ້ຟັງກ່ອນ ເພື່ອວ່າເພງມັນສື່ເຖິງຫຍັງ ເນື້ອຫາມັນປະມານໃດ ກໍເລີຍສົ່ງໃຫ້ອັນຄຳສີຟັງກ່ອນເນາະ. ຟັງແລ້ວເປັນຈັ່ງໃດ? ນ້ຳຕາຊຶມຄືກັນໃນມື້ຄືນນີ້ ຟັງຈົນເວົ້າຫັ້ນ ເວົ້າກັບຕາຂຽວ ໂອ້ ຕາຂຽວ ເພງນີ້ຄັກອີ່ຫຼີວ່າ ເຂົາກໍແບບວ່າ ຂ້ອຍຟັງແລ້ວຂ້ອຍອິນ ຕາຂຽວຈົນເວົ້າວ່າ ມຶງຢ່າຟ້າວໄຫ້ ບໍ່ທັນຖ່າຍ MV ຕາຂຽວຈະວ່າຈັ່ງຊີ້. ເອົາ ມັນມີທ່ອນກູເດ້ ຕອນທີ່ເຈົ້າຈະໄປ ບໍ່ເອີ່ຍຄຳລ່ຳລາຄຳໃດ. ແມ່ນ ແລ້ວມັນມາສະກິດຕົວທ່ອນຕົວພາສາອັງກິດ ແຕ່ວ່າບໍ່ເຂົ້າໃຈດອກ ແຕ່ວ່າມັນຮູ້ສຶກວ່າ ມັນຄັກວ່າ. I still hear our song on the late night drive ຄວາມໝາຍວ່າຂ້ອຍຍັງຟັງເພງທີ່ແບບ ເພງຂອງພວກເຮົານີ້ນະ ຕອນທີ່ຂ້ອຍຂັບລົດຕອນກາງຄືນຢູ່ ເພງທີ່ແບບ ສົມມຸດວ່າເປັນແຟນກູນະ ດ້ວຍນ້ຳສຽງຂອງມຶງນຳແຫຼະ ມັນແບບວ່າມັນກົມກ່ອມກັບ ມັນຟີລມັນໄດ້ ຟີລມັນໄດ້ ອິນເນີມັນມາ. ແມ່ນໆ ນັ້ນແຫຼະ. ແລະ ຫຼັງຈາກທີ່ເນື້ອຫາເນາະ ທີ່ອະທິບາຍເນື້ອຫາເລີຍ I still hear our song on the late night drive. I still hear a song on the late night drive. ຄວາມໝາຍກັບແບບ ຂ້ອຍນີ້ນະ ຍັງຟັງເພງທີ່ແບບຂອງພວກເຮົານີ້ນະ ຕອນທີ່ເຮົາຟັງນຳກັນໃນລົດ ອີ່ຫຍັງວ່ານີ້ ໃນລົດຢູ່ຕອນທຸກໆຕອນເດິກ ໃນຕອນກາງຄືນ ປະມານນີ້. ແລ້ວກະ Please tell me what's wrong ເຈົ້າຄືໜີ ຂ້ອຍໄປມີຄົນໃໝ່. ຄືບໍ່ບອກຂ້ອຍແດ່ ບອກຂ້ອຍໄດ້ບໍ່ວ່າຂ້ອຍເຮັດຫຍັງຜິດ ເຈົ້າຄືໜີຂ້ອຍໄປມີຄົນໃໝ່? ເຫັນບໍ່? ຄ້າຍໆວ່າມຶງຟັງເພງທີ່ເຮົາຮັກ ແລ້ວມຶງກໍຍັງສົງໄສວ່າ ເອະ ກູເຮັດຫຍັງຜິດວະ? ເປັນຫຍັງເຂົາຄືໜີຈາກເຮົາໄປມີຄົນໃໝ່ວະ ຊີ້ນະ. ແຕ່ທີ່ຈິງແລ້ວເຂົາກໍບໍ່ຮູ້ວ່າເຂົາມີຄົນໃໝ່ຫຼືບໍ່ມີ ແຕ່ວ່າໃນອັນນີ້ຄວາມໝາຍ ອັນນີ້ແບບ ເພງເດີທຸກຄົນ ເພງ ມັນເປັນຊື່ເພງ ບໍ່ຢາກເວົ້າວ່າເຂົາມີຄົນໃໝ່ ອັນນີ້ເຈົ້າຊິວ່າ ບໍ່ ອັນນີ້ແມ່ນເນື້ອເພງທີ່ແຕ່ງ ອັນນີ້ເປັນເນື້ອເພງຂອງ ທີ່ກົບແຕ່ງເນາະທຸກຄົນ ທີ່ກົບແຕ່ງ. ເຈົ້າເຮັດໃຫ້ຂ້ອຍເຈັບປວດ ແລະກະເຫງົາເຫຼືອເກີນ ເພາະຄຳວ່າທີ່ເຈົ້າຮັກ ເພາະຄຳວ່າຮັກທີ່ເຈົ້າບອກ ມັນກັບມາຊ້ຳເຕີມ. ແຊມເປິ້ນຮຸກຈັກບາດໜຶ່ງມາ ນີ້ທຸກຄົນ. ທ່ອນຮຸກນີ້ແມ່ນກົບແຕ່ງເນາະທຸກຄົນ. ຜ່ານມາເນີນນານເທົ່າໃດ ຫົວໃຈຂ້ອຍຍັງຄົງຈົດຈຳ ແມ້ໃນຫົວໃຈເຈົ້າຄົງຈະລືມກັນ ແຕ່ວ່າຂ້ອຍຍັງຮັກເຈົ້າຢູ່ທຸກວັນ. ເພງນີ້ແຕ່ງຕອນໄປທ່ຽວສີລັງກາ ແລະກູແບບວຶບຂຶ້ນມາ. ຫວ່າງໄປຫວ່າງນີ້ບໍ່? ຫວ່າງຕອນກູແຊັດຫາມຶງອະ. ບໍ່ ໄປຫວ່າງປີກາຍແລ້ວ. ອໍ ແລະໄອເດຍມັນມາແບບ ໂອ້ ຜ່ານໄປດົນປານໃດກໍຍັງຄິດຮອດເຂົາຢູ່ນະ ຫົວໃຈຂ້ອຍຍັງຮັກເຈົ້າຢູ່ເລິກໆຫັ້ນນະ ແມ່ນບໍ່? ແລ້ວບັດນີ້ກໍ ຕໍ່ໃຫ້ເນີນນານແສນນານ ແມ້ເວລາຈະຜ່ານບໍ່ເໝືອນເດີມ ເຫັນບໍ່? ເວລາຜ່ານໄປແລ້ວບໍ່ເໝືອນເດີມແລ້ວ ແຕ່ຂ້ອຍກໍຍັງຮັກເຈົ້າຢູ່ເໝືອນເຄີຍ. ດ້ວຍເນື້ອເພງ ດ້ວຍທຳນອງເພງ ແລ້ວກໍມາປະກົບກັບສຽງຂອງ KNP ກັບ GX2 ມັນກໍເລີຍແບບກົມກ່ອມຂະໜາດທຸກຄົນ. ແມ່ ຄັນສົມມຸດໃຫ້ເພງນີ້ເປັນບິກໃຫຍ່ຮ້ອງ ຫຼືວ່າອ້າຍໂຊຮ້ອງ ກໍຊິເປັນອີກລະບົບໜຶ່ງຢູ່ເດ້. ອໍ ມັນແຕ່ລະຄົນມັນຈະມີຄາແຣັກເຕີ ແມ່ນ ມີຄາແຣັກເຕີຕ່າງ. ອ້າຍໂຊນີ້ຈະເປັນເພງໄວ ເພງມ່ວນ ແບບໂຍກໆ ແຕ່ອັນບິກໃຫຍ່ກໍຈະເປັນເພງມ່ວນ ເພງເສົ້າ ຮ້ອງບໍ່ຄື. ຫັ້ນແຫຼະ ກໍເລີຍວ່າ ຈຶ່ງເວົ້າວ່າເພງນີ້ແມ່ນບໍ່ ເວລາກົບຮ້ອງອະ ຮູ້ສຶກວ່າແບບໂຄດໄດ້ຟີລຫັ້ນນະ. ຂ້ອຍຟັງຄົນຄືຂ້ອຍນີ້ເນາະ ຮູ້ຈັກກັນກັບກົບຢູ່ນຳກັນນີ້ນະ ຍັງວ່າຮູ້ສຶກວ່າ ເອີ ຄັກວ່າ. ຄັນຄົນອື່ນຟັງມັນຊິສ່ຳໃດຊີ້ນະ. ຈັ່ງໃດກໍຝາກແດ່ພີ່ນ້ອງເນາະ ເພງນີ້ເນາະ ຝາກ ເພາະວ່າຕັ້ງໃຈເຮັດເດ້ທຸກຄົນ ເພງນີ້ຕັ້ງໃຈເຮັດອີ່ຫຼີ ຕັ້ງໃຈອີ່ຫຼີ ເພາະວ່າແຕ່ງແຕ່ປີກາຍພຸ້ນເນາະ ຊ່ວງປະມານເດືອນ ກູໄດ້ຮຸກກ່ອນ ທີ່ເວົ້າປະຫວັດເລີຍ ກູໄດ້ຮຸກກ່ອນ ໄດ້ຮຸກຕອນເມໂລດີມາເນາະ ກູກໍຂຽນເນື້ອໃສ່ ອັດໃສ່ໂທລະສັບໄວ້. ບັດນີ້ກູກໍ ໂອ້ ພະຍາຍາມແຕ່ງເວີດ ບັດນີ້ທ່ອນອັນກ່ອນ ຕອນທີ່ເຈົ້າຈະໄປ ບໍ່ເອີ່ຍຄຳລ່ຳລາຄຳໃດ ກູໄປໄດ້ຕອນກູໄປຍ່າງປ່າໃຕ້ ແລ້ວມັນມີຄົນແບບ ເຮົາໄປທ່ຽວເນາະ ແລ້ວມີໄກ້ນະ ໄກ້ເຂົາກໍອົກຫັກ ເຂົາກໍມາເລົ່າໃຫ້ຟັງເລື່ອງຊີວິດເຂົານະ. ມັນກໍເລີຍແບບ ແລ້ວກູ ເປັນອີ່ຫຍັງທີ່ແບບວ່າ ແລ້ວກູເອົາທ່ອນນີ້ຂອງເຂົາ ຈາກເລື່ອງຂອງເຂົາມາແຕ່ງ ເພາະວ່າຄ້າຍໆວ່າປະສົບການເຂົາແບບ ຜູ້ຍິງຊິໄປກໍໄປເລີຍ ບໍ່ເອີ່ຍຄຳລ່ຳລາເລີຍ ແບບ ບໍ່ເອີ່ຍຄືກັນນີ້ກໍ ໄປເລີຍ ເຫັນບໍ່? ຫັ້ນແຫຼະ ແລ້ວກົບກໍເລີຍວ່າ ຕອນທີ່ເຈົ້າຈະໄປ ບໍ່ເອີ່ຍຄຳລ່ຳລາຄຳໃດ ເພາະວ່າຂ້ອຍຍັງຮັກ ຍັງຢາກດຶງເຈົ້າໄວ້ ສຸດທ້າຍເຈົ້າກໍກັບໄປ ແບບເຮົາຍັງຢາກ Still ອີ່ຫຍັງວະ? Still ອີ່ຫຍັງວະ? I still hear our song. I still hear our song on the late night drive. ຕອນນີ້ແບບ ກູຊິວ່າສັກຄຳໃດວ່າ ແບບວ່າມັນແບບໂຄດແບບກິນໃຈນະ. ແຕ່ບໍ່ຮູ້ຄວາມໝາຍດອກ ແຕ່ບໍ່ຮູ້ຄວາມໝາຍ ແຕ່ວ່າກິນໃຈ ບໍ່ຮູ້ຄວາມໝາຍ ແຕ່ມັນກິນໃຈ ເຂົ້າໃຈບໍ່? ມັນມີອາລົມເພງນີ້ເດ້ ເວລາຟັງເພງຕ່າງປະເທດອີ່ຫຍັງ ຄືເຄີຍຟັງບໍ່ເພງ Linkin Park? Linkin Park ເຄີຍຟັງບໍ່? ເອີ ເຄີຍ. In the End ຫຼືວ່າ I wanna hear. I wanna hear. ໂອ້ ເວົ້າບໍ່ຈັກດອກ ແຕ່ວ່າມັນຄືຈະວ່າ ນະ ຄວາມໝາຍວ່າ ອັນນີ້ແຫຼະອາລົມເພງທຸກຄົນ ທີ່ວ່າສິລະປິນສື່ໄປແລ້ວ ແມ່ນ ແລະຄົນຟັງແບບ ນີ້ຄືຄຳ ເກັດຫັ້ນນະ ແມ່ນ ເຂົ້າໃຈສື່ເຖິງ ພາສາບໍ່ກ່ຽວ ພາສາບໍ່ກ່ຽວ ຍັງແບບນີ້ແຫຼະ. ເອົາ ຕອນນີ້ເຮົາກໍສາກແບັດເນາະ ເລື່ອງລາວກໍປະມານນີ້ ແລ້ວກໍກົບກໍສົ່ງໃຫ້ໂປຣເຈັກໃຫ້ GX2 ຕໍ່ ແລ້ວກໍຈຶ່ງຖ່າຍ MV. ທ່ອນ GX2 ແຕ່ງເອງບໍ່? ແມ່ນ. ທ່ອນ GX2 ຈັ່ງໃດວະ ກູ ເຈມ ໂຄດກົມກ່ອມເຂົ້າກັນເລີຍນະ. ບໍ່ຢາກໃຫ້ຢູ່ໃນຊີນ ຂ້ອຍຢາກໃຫ້ເຈົ້າຢູ່ໃນຊີນ ທີ່ເຈົ້າບອກວ່າຈະໄປ ຂ້ອຍບໍ່ຢາກໃຫ້ມັນເປັນຈິງ. ເຫັນບໍ່ ແບບສິ່ງທີ່ເຈົ້າບອກວ່າຊິໄປ ແຕ່ວ່າຂ້ອຍບໍ່ຢາກໃຫ້ມັນເປັນຈິງເລີຍ ແບບ ເນື້ອຫາມັນຫັ້ນແຫຼະ ທຸກຄົນຕ້ອງໄປຟັງ ເນື້ອຫາມັນດີ. ວັນທີ 8 ເນາະທຸກຄົນເນາະ ວັນທີ 8 ເດືອນ 3 ເນາະ. ແມ່ນ ປ່ອຍ. ຖ້າຟັງນຳກັນເພງເຕັມ ແລ້ວກະຖ້າເບິ່ງ MV ນຳກັນ ແມ່ນ ວ່າຊິດີຫຼືຊິບໍ່ດີ ກະຝາກທຸກຄົນຄອມເມັນເນາະ ອັນນັ້ນ. ແຕ່ວ່າເຮົາ ສຳລັບເຮົານີ້ ເຮົາເຮັດດີເຕັມທີ່ແລ້ວ ແຕ່ມັນຊິດີສຳລັບຄົນເບິ່ງ ກໍແລ້ວແຕ່ເຂົາ. ຢາກໃຫ້ທຸກຄົນຄອມເມັນວ່າດີຫຼືບໍ່ດີ ກໍຕ້ອງຄອມເມັນຕາມທີ່ຄວາມຮູ້ສຶກເນາະ. ຄັນວ່າບໍ່ດີກໍຄືບໍ່ດີ ກໍວ່າໂຕນີ້ມັນໂອເຄ ມັນບໍ່ໂອເຄ ກໍຄອມເມັນມາທຸກຄົນເນາະ. ເພາະວ່າມັນກໍຊິ ເຮົາ ຄວາມໝາຍກໍຄືຄົນເຮົານະ ຄັນບໍ່ແຍງແວ່ນນະ ເຮົາບໍ່ຮູ້ໄດ້ວ່າອີຫຍັງຕິດໜ້າເຮົາ ວ່າງ່າຍໆຊະ. ອັນນີ້ຄືກັນ ຄັນໂຕນີ້ເຮົາກໍບໍ່ຮູ້ວ່າ ທີ່ເຮົາເຮັດ ເຮົາກໍວ່າເຮົາດີແຫຼະ ແຕ່ວ່າສຸດທ້າຍ ທ້າຍສຸດແລ້ວກໍຄົນທີ່ເບິ່ງ ຄົນທີ່ຮັບຊົມຫັ້ນແຫຼະ ຄົນທີ່ບໍລິໂພກ ແມ່ນ ວ່າງ່າຍໆ ແມ່ນຊິຮູ້ ແມ່ນບໍ່? ກະຄອມເມັນມາເນາະທຸກຄົນ ແຕ່ສຳລັບເຮົາ ເຮົາເຮັດດີເຕັມທີ່ແລ້ວ ສຸດໆແຫຼະ ໄດ້ສ່ຳນີ້ ແຕ່ ຖ້າເບິ່ງນຳກັນ ແຕ່ຜົນຊິອອກມາເປັນຈັ່ງໃດ ເພາະວ່າທຸກຄົນມີຄວາມຄິດເດ້ ທຸກຄົນກໍມີ ແມ່ນ ມຸມມອງຕ່າງກັນ ແມ່ນ ເຮົາກໍເຂົ້າໃຈແຕ່ລະຄົນ ແລ້ວກະບາງຄົນອາດຈະວ່າ ໂອ້ ດີ ບາງຄົນອາດບໍ່ດີ ແຕ່ເຮົາກະ ໂຕທີ່ບໍ່ດີເຮົາກະກຽມປັບປຸງໃຫ້ມັນດີຂຶ້ນເນາະ ພັດທະນາຂຶ້ນຫັ້ນແຫຼະ. ຖ້າເບິ່ງນຳກັນທຸກຄົນ ແຕ່ຂ້ອຍຮູ້ສຶກວ່າຄັກນະ ຄັກ ມັກເລີຍຫວາ? ມັກ ໂຄດມັກເລີຍ. ເປັນນຳຟີລແດ່ ເປັນນຳຟີລແດ່ກໍແມ່ນ ເຫັນສົ່ງໄປ ຄັນຄົນມີຄວາມຮັກມາຟັງກໍຊິບໍ່ຄັກດອກ. ແມ່ນ ຜູ້ໃດທີ່ມີອາລົມເສົ້າໜ້ອຍໜຶ່ງ ຫຼືວ່າຜິດຫວັງນິດໆ ແມ່ນ ແລ້ວມັນຄິດເຖິງອະດີດ ມັນຈະອິນ ຄວາມໝາຍອິນ ມັນຈະແບບຟັງເພງແລ້ວມັນຈະອິນໄປກັບເພງ. ຄັນຄົນທີ່ແບບ ໂອ້ ມີຄວາມສຸກກັບແຟນອັນນີ້ນີ້ກໍຊິຟັງໄດ້ ແຕ່ ແມ່ນ ກໍຈະບໍ່ອິນປານນີ້ ຄວາມໝາຍຫັ້ນນະ. ເອົ້າ ຮອດໃສລະເຮົາ? ອັນນີ້ກຽມອຸປະກອນເນາະທຸກຄົນ ມື້ທີສອງຖ່າຍ ຕອນແລກວ່າຊິພໍແລ້ວ ແຕ່ວ່າທີ່ເຈມຢາກໄດ້ຊັອດນີ້ ຊັອດພະເອກຟູມຟາຍຄົນດຽວ ຢູ່ໝ່ອງອັນນັກຮ້ອງເນາະ ເພາະວ່າກົບກັບ GX2 ຢູ່ນີ້ເດ້ ມື້ວານນີ້ລິບຊິງຢູ່ນີ້ ແລ້ວແບບຊິພາບວາບໄປແບບປະມານແບບພະເອກນັ່ງແລ້ວແບບກ້ອງມັນຈະແບບຟຸບໆໆ ມັນແບບເບີໆນະ ພະເອກແບບຟູມຟາຍຍັງຄິດຮອດເລື່ອງອະດີດ ແລ້ວແບບ ໂອ້ຍ ແບບປະມານນີ້ ມັນເປັນອີ່ຫຼີເດ້. ເຊື່ອມຕູ້ໄດ້ຢູ່ບໍ່? ຢາກຟັງແບບ ຢາກໃຫ້ມັນໄດ້ຟີລເວລາ ໄປເອົາຕູ້ຢູ່ພຸ້ນ ເພາະວ່າຕອນນີ້ແຫ້ວ ເອົາຕູ້ມາໃຫ້ກູຟັງແດ່ ແບບ ແຫ້ວແຈັກ ໄດ້ຟີລນະເວີຍ. ແຫ້ວແຈັກແບັງກໍບໍ່ຢູ່ເນາະ ບໍ່ຢູ່ສະຕູທຸກຄົນ ເອົາໄປໃສ? ໄປຊື້ເຂົ້າ. ອັນນີ້ກະ ເຈມເອົາລຳໂພງ MP3 ມາແດ່. ນີ້ສາກແບັດເນາະ ເຈມລືມປິດກ້ອງກໍເລີຍວ່າ ແຕ່ວ່າເພງນີ້ດີ ແຕ່ວ່າຄ່າໂປຣດັກຊັນນີ້ແມ່ນອັນ ແມ່ແຫຼ ແມ່ແຫຼຊ່ວຍ ມີລົບຄ່າໂປຣດັກຊັນໄປ ຂອບໃຈຫຼາຍໆ ເພາະວ່າເພງກົບກະເຮັດຄົນດຽວເນາະທຸກຄົນ ງົບຕົວເອງ ຄ່າໃຊ້ຈ່າຍມັນກໍຫຼາຍ ແຕ່ວ່າຂອບໃຈເດີ ຂອບໃຈແມ່ແຫຼ ທີ່ວ່າມາຫຼຸດຜ່ອນຄ່າໂປຣດັກຊັນໄປ ແຕ່ວ່າຄັນມີອີກຄົນມາຫຼຸດຜ່ອນອີກລາຍຈ່າຍອັນອື່ນກໍຈະດີເນາະ. ໄປ ທີ່ເຈມຕັດໄຟ ຈັດໄຟ ຟີລນີ້ຫວາ? ຈັ່ງຊີ້ແຫຼະ ພະເອກກໍນັ່ງຈັ່ງຊີ້ແຫຼະ ໃນມຸມສາຍຕາອາດຈະຄືແບບ ໃກ້ໆເດ້ ໄປໂຟກັສນ້ຳຕາແດ່ໄປ. ຖ່າຍອີກແລ້ວ ຮຽບຮ້ອຍ ໄຫ້ຂີ້ມູກແຕກ ຂີ້ມູກໄຫຼ ຂີ້ມູກຍ້ອຍ. ໂອ້ ໄຫ້ແທ້ເລີຍ ສະແດງສົມຈິງເວີຍ ນ້ຳຕາແທ້ເລີຍ ບໍ່ແມ່ນນ້ຳຕາທຽມເລີຍທຸກຄົນ. ພິລຶກແທ້ຫວາ ຮຽບຮ້ອຍແລ້ວ ເພາະວ່າສາກອັນນີ້ມັນແບບຄ້າຍໆວ່າພະເອກແບບເບີຄິດຮອດແຟນເກົ່າແຮງນະທຸກຄົນ ແບບໃນຄວາມຊົງຈຳ ແບບມັນຍັງມາຕາມມາຫຼອກຫຼອນຢູ່ນະ ແບບປະມານນີ້ ແບບຢາກລືມ ຢາກລົບອອກໄປ ແລ້ວແບບ ອໍ ມັນຈະແຟດແບັກໄປອະດີດເນາະ ປະມານນີ້ ໄດ້ມຸມແສງ ເຫັນບໍ່? ຄັກໆ ອໍ ທຸກຄົນ ຮຽບຮ້ອຍແລ້ວ ຕອນນີ້ 10 ໂມງ 45 ປິດກ້ອງ ປິດກ້ອງ ເພີເຟັກ ເພີເຟັກ ຮຽບຮ້ອຍ ຮຽບຮ້ອຍ. ອເຄຢູ່ບໍ່? ໂອເຄ ໂອເຄ ໄດ້ຕາມທີ່ ໄດ້ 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 ຕັ້ງໃຈຢູ່. ໂອ້ ຮຽບຮ້ອຍ ເກີນຄາດ. ບໍ່ຄິດວ່າຄຳສີຊິແບບສະແດງດີປານນີ້ເນາະ. ຄືວ່າ ບໍ່ໄດ້ສະແດງເດ້. ຮະ? ບໍ່ໄດ້ສະແດງ. ອ້າວ ຊີວິດຈິງ. ເອີ ຫັ້ນແຫຼະ ຫັ້ນແຫຼະ ຊີວິດຈອກ ຊີວິດຈິງກະຖືວ່າດີ ດີ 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 ດີ. ເອົາ ໄປເກັບຂອງເກັບເຄື່ອງ ກະຊິພາກັນໄປສະຫຼອງຕໍ່ເນາະ ບາດນີ້. ຊີ້ແຫຼະເນາະ ຝາກໄປຕິດຕາມເດີທຸກຄົນເອີຍ ຢູ່ໃນຊ່ອງ K9P Official ເນາະ ຊ່ອງເພງກົບ. ນີ້ເປັນອຸປະກອນກະແພງແດ່ນີ້ ແຕ່ລະອຸປະກອນ. ແນ່ນອນຂະໜາດນະ ສະແດງແບບໂນ່ໜຶ່ງເລີຍນະ ຍົກໃຫ້ເລີຍ. ໃຫ້ເພງນີ້ໄປເນາະ ແບບ ໃຫ້ມັນໄດ້ແບບຟີລແທ້ໆເລີຍນະ. ຄັນເພງນີ້ໄປ ເຂົາເຈົ້າເຫັນກໍ ໂອ້ ແຕ່ວ່າເຕັມທີ່ແລ້ວນີ້ ເຕັມທີ່ສຸດແລ້ວນີ້ ໃຫ້ແທ້ອີ່ຫຍັງ ທຸກຢ່າງຕັ້ງໃຈເນາະ ພວກເຮົາຕັ້ງໃຈທຸກຄົນ. ຝາກຕິດຕາມແດ່ເດີ ຢູ່ໃນຊ່ອງ K9P Music K9P Official ມີສາມຊ່ອງນະທຸກຄົນ ກໍລືມ ຫຼົງໆລືມໆ ມັນມີທັງ Music ທັງ Official. ໂອ້ ຕອນນີ້ນີ້ ເດັກກັບອີກໜ້ອຍໜຶ່ງເດີ ເພິ່ນນະ. ເບິ່ງຜົນງານນີ້ ສຸດຍອດເລີຍເດ້. ກົບມາເບິ່ງຕົວນີ້ນີ້ ຊີນນີ້ນີ້.